ເຢ້ ໄດ້ອອກມາແລ້ວ ມາພົບມາພໍ້ກັນອີກຄືເກົ່າ ພີ່ນ້ອງເອີຍ. ອອກມາທາງປ່າທາງຫ້ວຍທາງຮ່ອງ ທາງປ່າທາງດອນຄືເກົ່າຄືເດີມມື້ນີ້ເນາະ. ມື້ວານນີ້ພັກຜ່ອນບໍ່ໄດ້ອອກມາ ມື້ນີ້ອອກມາແຕ່ເຊົ້າ ມາຍາວກັນແຕ່ເຊົ້າພີ່ນ້ອງເອີຍ. ມື້ນີ້ວາງວຽກເນາະ ໂອ້ ມື້ໃດບໍ່ໄດ້ອອກມາໂດນບໍ່ເປັນຕາຢູ່ພີ່ນ້ອງເອີຍ. ຢູ່ເຮືອນຢູ່ຊານກັນເນາະ ເຂົ້າກໍບໍ່ແຊບຈັກຈັ່ງໃດ ລາງເທື່ອກໍເບິດມື້ກໍບໍ່ໄດ້ກິນເຂົ້າຄາບດຽວ. ມື້ນີ້ຊິອອກມາ ມາປັ້ນເຂົ້າຢູ່ປ່າມື້ນີ້ ໄດ້ບໍ່ໄດ້ບໍ່ສົນຈຸຍເນາະ ຂໍພຽງແຕ່ໄດ້ອອກມາ. ມື້ນີ້ກໍໄດ້ອອກມາສົມໃຈແຫຼະ ມື້ວານນີ້ບໍ່ໄດ້ອອກມາ ຄາວຽກຄາງານເນາະ ກັບບັນຍາກາດມັນກະບໍ່ມີແດດບໍ່ມີຫຍັງໃນມື້ວານນີ້. ມື້ນີ້ ອູ້ ອາກາດຄືຊິຮ້ອນພີ່ນ້ອງເອີຍ ແຕ່ວ່າແດດອອກແຕ່ເຊົ້າຢູ່ ແຕ່ວ່າບັນຍາກາດນີ້ກະຊິມີລົມຫ້ວຍໆແດ່ໜ້ອຍໜຶ່ງເນາະ ເພາະວ່າເຮົາອອກມາປ່ານີ້ມັນຊິບໍ່ຮ້ອນຢູ່ແລ້ວ ຖ້າຢູ່ເຮືອນນີ້ຮ້ອນເປັນຕາໜ່າຍເລີຍ ຢູ່ຍາກອີກເນາະ ລົມກະບໍ່ຄ່ອຍມີ ແຕ່ອອກມາປ່ານີ້ ເບິ່ງພີ່ນ້ອງນີ້ ຕົ້ນໄມ້ກະໃຫຍ່ເນາະ ຕົ້ນໄມ້ໃຫຍ່ ແລ້ວກະຫຸ້ມໄປດ້ວຍທຳມະຊາດ ມີປ່າໄມ້. ໂອເຄພີ່ນ້ອງ ມາຮອດຫ້ວຍຮອດຮ່ອງນີ້ ຊິລົງມາວັງນີ້ກ່ອນນີ້ ວັງນ້ຳນີ້ ວັງຫຼາຍ ແຕ່ວ່າປານີ້ບໍ່ຮູ້ວ່າຊິຫຼາຍຫຼືບໍ່ ເຮົາສ່ອງບໍ່ເຫັນມັນເນາະ ມີແຕ່ໄປຫາໄປເບິ່ງ. ມາລຸ້ນກັນພີ່ນ້ອງ ມາຮອດແລ້ວ.